ອ້າວ ກາບທັກທາຍສະບາຍດີ ມື້ນີ້ ປ້າ ນີ້ໄດ້ບົງສຽງຈັກກະຈັ່ນຈົນບໍ່ໄດ້ຍິນເນາະ. ໄປ ເຮົາຊິພາໄປຫາຕໍ່ເບິ່ງໃຫ້ໄດ້. ນີ້ຈັກກະຈັ່ນກໍໄດ້ ໄດ້ຫຼາຍຢູ່ເນາະມື້ນີ້. ນີ້ ຈິບເອົາ ຄືເອົາຕັ້ງນີ້ແຫຼະຈິບເນາະ ຢູ່ເທິງຕົ້ນໄມ້ເນາະ. ໂອ້ຍ ຢູ່ສູງປະມານ 7 ແມັດພຸ້ນແຫຼະ. ກະແຕນຢູ່ເທິງຕົ້ນໄມ້ເນາະ ຜູ້ ສູງປະມານ 7 ແມັດເດ້. ຂຶ້ນໄປຈິກຈັກກະຈັ່ນເນາະ. ໂອ້ ເບິ່ງສະພາບກໍໄດ້ ເຫັນບໍ່? ພໍໄດ້ກິນຢູ່ ເພາະວ່າໄປບໍ່ໄດ້ເຫິງເນາະ. ນີ້ ອ້າວ ກາບທັກທາຍສະບາຍດີ ມື້ນີ້ຊິພາພີ່ພານ້ອງຫາຢູ່ຫາກິນຄືເກົ່າ ຫາຈັກກະຈັ່ນເນາະ. ເຊ ອັນນັ້ນ ໄປເບິ່ງກັນວ່າເອົາແນວໃດ ວິທີຫາເນາະ. ໄປເບິ່ງກັນ ວິທີຕິດຈັກກະຈັ່ນ. ຢູ່ໃສ? ຈ້າ ເດີນມາໄດ້ແລ້ວ ບົງສຽງຈັກກະຈັ່ນຈົນບໍ່ໄດ້ຍິນເນາະ. ໄປ ເຮົາຊິພາໄປຫາຕໍ່ເບິ່ງໃຫ້ໄດ້. ມາ ນີ້ຈັກກະຈັ່ນກໍໄດ້ ໄດ້ຫຼາຍຢູ່ເນາະມື້ນີ້. ໄປ ຊິພາທຸກຄົນໄປຫາຕໍ່ເນາະ. ໄດ້ແລ້ວນັ້ນ ອັນນີ້ເປັນຈັກກະຈັ່ນໂຕນ້ອຍເນາະ ເພາະວ່າທີ່ເຮົາຂຸດມັນຊິຄ້າຍໆກັນຫັ້ນແຫຼະ ຈັກກະຈັ່ນ ແຕ່ວ່າອັນນີ້ມັນຊິເປັນໂຕນ້ອຍເນາະ. ເຮົາຊິຈິບເອົາໂຕນີ້ ບໍ່ໄດ້ຂຸດ. ນີ້ ໄດ້ແລ້ວເນາະ. ອັນນີ້ເປັນຈັກກະຈັ່ນ ຕ້ອງເຮົາຈິກເອົາ ເອົາຕັ້ງຈິກເນາະ. ຢາກຄ້າຍໆກັນກັບຈັກກະຈັ່ນຕອນເຮົາຂຸດຫັ້ນແຫຼະ. ໄປເບິ່ງກັນ. ປ້າ ນີ້ໄດ້ຫຼາຍ. ນີ້ຈັກກະຈັ່ນໂຕນ້ອຍເນາະ ມັນຊິເປັນແນວນີ້. ນີ້ ຈິບເອົາ ຄືເອົາຕັ້ງນີ້ແຫຼະຈິບເນາະ. ຢູ່ເທິງຕົ້ນໄມ້ເນາະຕອນນີ້. ໂອ້ ຢູ່ສູງປະມານ 7 ແມັດພຸ້ນແຫຼະ. ຢູ່ເທິງ ເຫື່ອແຕກເຫື່ອແຕນຢູ່ເທິງຕົ້ນໄມ້ເນາະ ຜູ້ ສູງປະມານ 7 ແມັດເດ້. ຂຶ້ນໄປຈິກຈັກກະຈັ່ນເນາະ. ໂອ້ ເບິ່ງສະພາບກໍໄດ້. ເມື່ອຍພັກຜ່ອນ ເມື່ອຍ ໄດ້ຫຼາຍຢູ່. ນີ້ ໄປກັນສີ່ຫ້າຄົນກັບພີ່ນ້ອງ. ໄປ ຍ່າງໄປຫາບ່ອນໃໝ່ເນາະ. ມາກັນຫຼາຍຄົນແຮງພຸ້ນ ຮອດທົ່ງນາເຂົາເຈົ້າເລີຍ. ກໍມາຮອດເຮືອນທີ່ຮຽບຮ້ອຍແລ້ວເນາະ. ໄດ້ຫຼາຍເຕີບຢູ່ນີ້ ເຫັນບໍ່? ພໍໄດ້ກິນຢູ່ ເພາະວ່າໄປບໍ່ໄດ້ເຫິງເນາະ. ນີ້ ໄດ້ຫຼາຍຢູ່. ໂອ້ຍ ໂຄດເມື່ອຍນີ້ ກິນເຂົ້າຢູ່. ກິນເຂົ້າກັບຈັກກະຈັ່ນເນາະ. ກິນແບບດິບໆເລີຍເນາະ. ເອົາ ຈັ່ງໃດກໍຝາກຈົບຄລິບສ່ຳນີ້. ຢ່າລືມ ອີ່ຫຍັງວະ ກິນແບບສົດໆຮ້ອນໆ ໂອ້ຍ ເລັບມືກໍໄດ້ ສົກກະປົກແຮງ. ຫາກະມາໄດ້ລະຈັກໂມງແລ້ວນີ້ ປະມານ 10 ໂມງພຸ້ນນະ. ຫິວເຂົ້າລະ ມາຫຍັງ. ຈັ່ງໃດກໍຈົບຄລິບສ່ຳນີ້ແຫຼະ.